ບາຍດີຍາມແລງພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຍາມແລງໆ ຝົນກະມືດໄຫຼໄປພຸ້ນເບິດ ໄປພຸ້ນເບິດເລີຍ ຮອດບໍ່ມາແຖວເຮົາຊ້ຳ ມາສູບນ້ຳແຕ່ຕະກ້າ ກ້າແຫ້ງເບິດລະ. ກ້າແຫ້ງເບິດພີ່ນ້ອງເອີຍ ກ້າເຮົາກະແກ່ແລ້ວ ພໍດຳແລ້ວ ມື້ນີ້ເລີ່ມລົກກ້າແລ້ວ ມື້ນີ້ຊິດຳໄຮ່ໃຫຍ່ ໄຮ່ໃຫຍ່ຕົ້ນຈະແບງພຸ້ນນະ ໄຮ່ຕົ້ນຈະແບງໃກ້ໆ. ອັນນີ້ກະຖ້ານ້ຳ ນ້ຳໜອງກະບົກແຫ້ງແລ້ວ. ສູບໃສ່ເລີຍພີ່ນ້ອງເອີຍ ມັນຝົນບໍ່ມາເດ້. ກ້າຈົນຊິແຫ້ງເບິດ ສະພາບກ້າ ຈົນແຫ້ງຈົນຫ່ຽວ. ນ້ຳກະຈົນບໍ່ໄດ້ເປັ່ງລົງໜອງ ເປັ່ງລົງໄຮ່ໃຫຍ່ໄວ້ດຳ ບໍ່ໄດ້ເປັ່ງລົງໜອງເລີຍ. ເຂົາເຈົ້າກະມາຫວ່ານເຂົ້າແລ້ວລະ ຫວ່ານເຂົ້າແລ້ວແລ້ວ ເຂົາເຈົ້າກະຫວ່ານລໍຝົນ ເຮົາກະລໍຝົນຈັ່ງດຳ ເຮົາກະໄດ້ ເອົ້າ ຕ່າງຄົນຕ່າງລໍ. ມື້ອື່ນວ່າຊິຖອນຕາທີສາມກະ ມັນມືດໄປທາງພຸ້ນ ຝົນເນາະດູ ມັນບໍ່ໄດ້ມາຕົງເຮົາໃດ ມັນກະໂຄ້ງໄປພຸ້ນ ມັນກະໂຄ້ງໄປພຸ້ນແຫຼະ ໂຄ້ງໄປພຸ້ນ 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 ຮອດພຸ້ນ ເທິງຫົວເຮົານີ້ມາບໍ່ຮອດຈັກເທື່ອ. ໂອ້ຍ ໂພດໂພ ມາບໍ່ຮອດຈັກເທື່ອ. ກ້າເຮົາມັນພໍດຳແຫຼະ ແກ່ເບິດແລ້ວ ນີ້ມັນແກ່ແລ້ວກ້າ ຄົບຮອບເດືອນແລ້ວເດ້ ທີ 25 ຫວ່ານກະວັນທີປະມານ 25 ນີ້ແຫຼະ ຫວ່ານ 25 26 ນີ້ແຫຼະ ຄົບເດືອນແລ້ວ. ແຫ້ງຄັກອີ່ຫຼີ ເບິ່ງສະພາບດິນທີ່ໄຖໄວ້ ເຕະຫົວປະຕີນແຕກພຸ້ນແຫຼະ ຄວາມປາແລ່ນອຸດວີດອຸດວີດຢູ່. ຄູໃຫຍ່ຢູ່ນີ້ ມື້ແລງຊິຕົກຈັກ ແຕ່ວ່າດູດລັດມາໂລດ ສູບນ້ຳລັດມາໂລດ ຊິຕົກກະຕົກ. ກຳລັງງາມກະໜ້ອຍ ສີດຢາເຂົ້າໄປ ກຳລັງຂຽວຂຶ້ນ. ຊຸມນີ້ພໍລົກເບິດແລ້ວ ກະເຂົ້າເຈົ້າເຮົານະ ຈົນບໍ່ມີ ອອກໜ້ອຍດຽວນະ ເຂົ້າເກົ່າ. ມື້ອື່ນຊິລົກຕານີ້ແຫຼະ ມື້ອື່ນ. ນີ້ເອົາໄປດຳ ຢ້ານມັນບັງຢູ່ ເຜື່ອຝົນມາ ເບິ່ງສະພາບແລ້ວ. ດຳໄປນຳແຖວໂນ້ນເນຍ ດຳຖ້າ ຄັນຝົນຕົກມາຈະໄປດຳນາລຸ່ມ. ນ້ຳ ຄູ່ຝົນ. ປະມານວັນທີ 5 ທີ 6 ເພິ່ນວ່າ ທີ 4 ທີ 5 ມັນຊິມາ. ແຕ່ຄັນໄປລໍຝົນນີ້ກໍຄືວ່າແຫຼະ ກະເຮົາແຫ້ງຮຽບຮ້ອຍ ແຕ່ນີ້ຍັງເລີ່ມຕາຍແລ້ວ. ເປັນລົງໄຮ່ທີສອງ ແຫ້ງຄັກອີ່ຫຼີ ແຫ້ງຄັກແຫ້ງແນ່. ໂອ້ໂຫ ຂະໜາດກ້າຍັງຊິບໍ່ລອດ ຍັງເລີຍຊິໄປດຳ. ເອີຍ ເອລນີນໂຢ ເຂົາເອີ້ນວ່າ ມັນແລ້ງໜັກຫັ້ນເດ ແລ້ງໜັກໜ່ວງ. ຮະ? ໄປໃສ? ຮະ? ລົງໄປຫຍັງ? ຍັງບໍ່ມີເຫຼັກຕະປູ. ຄ່ຳແລ້ວເນາະ ເພື່ອຊິໂງ່ມາມັນກໍ ໂອ້ຍ ມີແຕ່ນິ່ງແລ້ວກໍແລ້ວແຫຼະ. ຕອກກໍຕອກແຕ່ຫຼັກໃຫຍ່ ໂຕນີ້ກໍກ່ຽວໆເອົາໂລດແຫຼະ. ເຂົ້າມາຫຍັງ? ບໍ່ເຮົາໜ້ອຍ ເຂົ້າບໍ່ໄດ້. ໂຕນ້ອຍກໍແຫ້ງ ສາມຕາ ພໍດີນ້ຳໜອງເບິດພໍດີ. ດຳນາບໍ່? ດຳນາບໍ່? ບໍ່ແລ້ວດອກ ດຳແລ້ວບໍ່ທົ່ງ ຄັນຝົນບໍ່ມາກໍຕາຍເບິດຄືເກົ່າ. ນີ້ລອງເບິ່ງກ່ອນ. ຢູ່ກັບລູກຊາຍນີ້ແຫຼະປ້າລຸງເອີຍ ນ້ອງເນີຍກໍບໍ່ຂຶ້ນມາເລີຍ ນ້ອງອາຊາກໍໄປເລີຍ. ອ່ະ ປ່ອຍ ວ່ານ້ອຍກໍໄລ່ງົວຊ່ອຍຍ່າ. ໄດ້ຈັກໂຕແລ້ວລູກໄລ່ນະ? ຄອກ ຄອກ. ຄອກ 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 ຄອກ. ຮຸຍ ຮຸຍ ໂອ້ ຮຸຍ ຮຸຍອີກ. ເກັ່ງອີ່ຫຼີ ຮຸຍ ຮຸຍອີກ. ຜູ້ບ່າວເສື້ອແດງ ເກີບກະແດງນີ້. ມາທ່ອນຝົນເອີຍ ມາທ່ອນ. ໂຕໜຶ່ງກໍເຂົ້າເດ້ ໂຕໜຶ່ງ. ງົວເອີຍເນີຍບໍ່ໂຕນະ. ໂອ້ ຮຸຍ ໄປແມ່ອີກໄດ໋. ປະ ໄປທາງພໍ່ພຸ້ນມາຫຳ. ຄອກ ຄອກ. ຄອກ ຄອກ. ມັນຊິຫຼົ່ນ. ພີ້ ໄລ່ທາງຫຼັງມັນພີ້ລູກ. ຫຍັບອອກບັກຫຳນະ. ໂດດໃສ່ໃນຄຸກ. ເດ້ ມັນແລ່ນເຂົ້າແລ້ວລູກ ເຂົ້າແລ້ວ ເຂົ້າຄອກແລ້ວ ອີກຕົວໜຶ່ງເລີຍກໍເຂົ້າແລ້ວ. ຈັກເຄືອອີ່ຫຍັງເນາະ ຄືບໍ່ເຫັນໝາກເຫັນອີ່ຫຍັງ. ເອີ ເຄືອຜັກຊ້ຳບໍ ບໍ່ເປັນໝາກ ບໍ່ແມ່ນ ບໍ່ແມ່ນໝາກໂມຊ້ຳບໍ? ເອົາຜ້າຕິ ເຂົ້າໄປເອົາຜ້າຕິ. ໄຮ່ນີ້ພ້ອມແລ້ວ ໄຮ່ນີ້. ໄຮ່ນີ້ນ້ຳເຕັມແລ້ວ ພ້ອມແລ້ວ. ມື້ອື່ນກໍເປັ່ງໃຫ້ຂຶ້ນໄຮ່ເທິງ. ຊິດຳໄຮ່ນີ້ລະກ່ອນໝູ່ ປະລຸງເອີຍ. ຕົ້ນສະແບງ ຕົ້ນຢາກດຳເດ້. ຮະ? ຢາກດຳ. ໂອ້ຍ ເຊີນແມ່ ເຊີນ. ຊິດຳເປັນຢູ່ບໍ່? ເປັນ. ເປັນບໍ່? ບໍ່ເປັນຫຼາຍຢູ່. ຮະ? ເປັນຫຼາຍ ເປັນຫຼາຍຢູ່. ເອີ ດຳເປັນຫຼາຍຢູ່. ເອີ ໂອ້ ຄຳເວົ້າຄຳຈາຄືຜູ້ໃຫຍ່ແຕ່ວ່າ. ຈັກໝາກກ້ວຍເດ້. ໂອ້ຍ ໝາກກ້ວຍກໍບໍ່ທັນສຸກແລ້ວ. ສຸກແລ້ວ. ໄມ່ໃຊ່ ໝາກມັນສຸກນະ. ສຸກ. ໂອ້ຍ ມັນຍັງດິບຢູ່ລູກເອີຍ. ສຸກແລ້ວ. ໂອ້ຍ ຜູ້ບ່າວໃຫຍ່ເອີຍ. ກະປ້ອມ ກະປ້ອມ. ນີ້ໂຄມເດີ ນີ້ເດີ ຍ່າງມາທາງແມ່ພີ້. ຫາໄມ້ໃຫ້ພໍ່ກ່ອນ. ຫາໄມ້ໃຫ້ພໍ່ກ່ອນ. ຫາໄມ້ໄປ ບໍ່ ໄມ້ໄປເຮັດໃຫ້ຄອກອັນແຕງ ໄປເອົາຜ້າຕິ ມາຕັດເອົາ. ກຳລັງເຮັດຮ້ານ ເຮົາວ່າຊິເອົາປຸຍມາໃສ່ຕອນແລງ ໄດ້ກິນໝາກຍ້ອນຢູ່ດອກ ຄິດວ່າ. ຖົ່ວບັກແຕງ ໃຫ້ທັນວານ້ອຍເກັບກິນກັບປົ່ນເນາະ. ເອີ ເອີ ຈະປືນ ໃສ່ງົວບັກຫຳເດ້. ບໍ່ເຫັນ. ງົວບັກຫຳບໍ່ເຫັນບໍ່? ມັນຢູ່ແລ້ວ. ຫຶ? ໂອ້ຍ ໄຂ່ນະຕົກເຈື່ອນລົງມາເບິດເລີຍ. ໃສ? ສອງສາມໜ່ວຍພຸ້ນ ສອງແມ່ຜູ້ຊ້ອນກັນນະ. ໂອ້ຍ ນັ້ນນະແຫຼະລູກ ໄຂ່ຈັ່ງຕົກລົງມາແຕກ. ເຮັດເຮືອນເຮັດຮັງໃຫ້ໄຂ່ ພັດບໍ່ໄຂ່ ມາໄຂ່ຢູ່ນີ້. ໄປເມືອປະ ເມືອແລ້ວເຮີ້ຍ. ຊິໄປເອົາປຸຍມາໃສ່ບໍ່ ຖົ່ວບັກແຕງ ຫົດນ້ຳມັນ. ມາຫາຊ່ວຍເຂົາກ່ອນເດີ. ໄປເລີຍ.